ມາໃຫ້ທາງບ່າວຈິດແລ້ວ ບາດນີ້ບ່າວຈິດເອງກໍມາຮັບ ແລ້ວກໍຊິມາເບິ່ງມີຫຍັງແດ່ເນາະ ອັນນີ້ເນາະ. ເທື່ອບາງທີມີແນວກິນໄດ້ນີ້ ຂໍກິນນຳນ້ອງດາວເປັນຫຍັງນີ້ເນາະ. ແຕ່ວ່າຫຍັງ ແຕ່ວ່າຫຍັງ ເບິ່ງກ່ອນ ຫາເບິ່ງກ່ອນ ຟັງເບິ່ງດູ ນ້ອງຈ້ອຍ. ຢ່າໄປຈັບນຳແມ່ງ ບໍ່ຮູ້ໄດ໋. ແມ່ນຫຍັງວະ ຂອງບ່າວຈິດແລ່ນຢູ່ບໍ່? ຄລິບ ແລ່ນຢູ່. ຢ້ານວ່າລຸງຈຸໄວ້ເວົ້າບັກເຫິງເດ້ເນາະ ປະມານນີ້ ສົ່ງໄປ ສົ່ງບໍ່? ເອີ ແລ່ນຢູ່ ຊິຈັກຢູ່ ຊິມາຊອກເລີຍ ຊິປ່ຽນຄຳເລີຍນີ້ເນາະ. ບໍ່ໄດ້ຕິ ປ່ຽນບໍ່ໄດ້ ຍັງໄດ໋ພີ່ນ້ອງເອີຍເນາະ ສັນຍາ ສັນຍາເນາະ ຢ່າພາກົດຂ້າມໂຄສະນາໄດ໋ພີ່ນ້ອງເອີຍເນາະ. ທວງແລ້ວບາດນີ້ກໍໄດ້ເນາະ ມີທວງນຳແດ່. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເນາະ. ມື້ນີ້ວັນນີ້ເນາະ ທາງບ່າວຈິດເອງຊິພາ FC ເຂົ້າໄປຫາທາງນ້ອງດາວເພິ່ນ. ພໍດີວ່າມື້ນີ້ເນາະ ທາງບ່າວຈິດເອງມີແນວມາມອບໃຫ້ເນາະ ເປັນຂອງຍິງຕົງມາຈາກປະເທດສະຫະລັດອາເມລິກາເນາະ ເປັນຂອງທາງເອື້ອຍເຄຊີເນາະ ເພິ່ນຝາກມາໃຫ້ ພີ່ນ້ອງເອີຍ. ຊິເປັນອີ່ຫຍັງ ອີ່ຫຍັງ ລໍເບິ່ງລໍຊົມໄປນຳກັນ. ດຽວຊິໄປແກະເບິ່ງນຳກັນເດີ ພໍ່ແມ່ພີ່ນ້ອງ FC ເດີ. ເດີເນາະ ເອົາ ມາເບິ່ງກ່ອນພີ່ນ້ອງເອີຍ. ແປັບໜຶ່ງ ແປັບໜຶ່ງ ໄປຈິດໄຂລົດກ່ອນເນາະ. ເອົາເນາະ ຢູ່ດີມີແຮງ FC ທຸກໆທ່ານ. ມື້ນີ້ກໍຖືວ່າ ໂອ້ຍ ເປັນມື້ຈົບມື້ງາມ ມື້ຂຶ້ນເຮືອນໃໝ່ຂອງທາງນ້ອງໝາຍເນາະ ແຕ່ບ່າວຈິດເອງກໍໄປຍິນດີນຳນ້ອງເພິ່ນນັ້ນລະພີ່ນ້ອງເອີຍ. ອັນນີ້ຈະເປັນຂອງເນາະ ຈາກທີ່ທາງເອື້ອຍເພິ່ນວ່າເນາະ ເປັນເອື້ອຍເຄຊີເນາະ ຝາກມາຈາກພຸ້ນແຫຼະ ຕ່າງປະເທດພຸ້ນແຫຼະ ຝາກມາໃຫ້ທາງພີ່ນ້ອງຢູ່ທາງວຽງຈັນ. ພີ່ນ້ອງທາງວຽງຈັນເພິ່ນກໍຝາກມາໃຫ້ທາງບ່າວຈິດແລ້ວ ບາດນີ້ບ່າວຈິດເອງກໍມາຮັບ ແລ້ວກໍຊິມາເບິ່ງມີຫຍັງແດ່ເນາະ ອັນນີ້ເນາະ. ເທື່ອບາງທີມີແນວກິນໄດ້ນີ້ ຂໍກິນນຳນ້ອງດາວເປັນຫຍັງນີ້ເນາະ. ເອົາເນາະ ຈັ່ງໃດກໍໄດ້ ໄປນຳກັນກ່ອນ ພໍ່ແມ່ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍຂອບຄຸນຂອບຄຸນທາງເອື້ອຍເຄຊີຫຼາຍໆເດີເນາະ ໄດ້ຮັບແລ້ວ ໄດ້ຮັບແລ້ວ ບໍ່ຕ້ອງເປັນຫ່ວງເນາະ. ທາງເອື້ອຍເພິ່ນກໍຢ້ານຂອງບໍ່ຮອດແດ່ກໍແມ່ນ ແບບວ່າຄືເຮົາເວົ້າໄດ້ເນາະ ຂອງເຮົາເພື່ອເຮົາຊິສົ່ງມາແຕ່ພຸ້ນ ມັນກໍບໍ່ໄດ້ວ່າໃກ້ເນາະ ຂີ່ຍົນ ໂອ້ ມາຄັກແນ່ ເພື່ອຊິຮອດເຮົາ. ເພິ່ນກໍວ່າ ໂອ້ ມັນຊິຮອດຢູ່ບໍ່ນໍ ວ່າຊັ້ນ ເປັນຫ່ວງຢູ່. ວ່າໄດ້ກໍຢາກ ຍ້ອນວ່າຢາກໃຫ້ທາງນ້ອງດາວໄດ້ຫັ້ນນະ. ຊີ້ແຫຼະ ຄວາມຮັກຄວາມແພງຂອງເພິ່ນ ພີ່ນ້ອງເອີຍ ທັງຍາດຕິພີ່ນ້ອງນຳແດ່ເນາະ. ເອື້ອຍເພິ່ນກໍວ່າຢູ່ເນາະ ຍາດຕິພີ່ນ້ອງຂອງທາງເອື້ອຍເພິ່ນເນາະ ເພິ່ນຕິດຕາມຜົນງານທາງບ່າວຈິດແດ່ ແລະກະຕິດຕາມນ້ອງດາວມາເຫິງນານມາແລ້ວ ແຕ່ວ່າບໍ່ໄດ້ມີໂອກາດໄດ້ຮ່ວມທຳບຸນນຳ. ມື້ນີ້ກໍບ່າວຈິດເອງກໍຊິສານຝັນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເປັນຈິງເນາະ. ເອົາ ເຮັດບຸນນຳກັນ ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີເອື້ອຍ ແລະກໍຄອບຄົວເນາະ. ໄປ ພໍ່ແມ່ພີ່ນ້ອງເອີຍ ເອົາເນາະ ມານຳກັນກັບທາງນ້ອງໜຸ່ມເຮົາເນາະ ບ່າວຊຽງນາ ບ່າວນາ. ຕົກລົງໃຫ້ເອີ້ນບ່າວຊຽງນາ ຫຼືບ່າວນາ? ບ່າວຊຽງນາກໍໄດ້ ບ່າວຊຽງນາເນາະ. ບ່າວຊຽງນາ ເອົາ ສະບາຍດີ ສະບາຍດີ. ຂ້ອຍໄດ້ຂອງ ຍັງ ຂີ່ຍົນມາພຸ້ນໄດ໋ນີ້ ບ່າວຊຽງນາເອີຍ. ມືດທາງເນາະ ມືດບໍ່? ນີ້ເດ້ເນາະ. ເອົາ ຊິດອກ ຍ່າງມາດອກກໍໄດ້ເນາະ. ແມ່ນໆ ເອີ ຂີ່ຍົນມາຄັກແນ່ເດ້ນີ້ ຂີ່ຍົນມາເລີຍ. ກົວຮອດບໍ່ຈິດ ບໍ່ຈິດບໍ່ເຄີຍຂີ່ຍົນເນາະ. ໂອ້ເນາະ ຄືໄດ້ຂອງມາແຕ່ໄກແທ້ ບ່າວ ອັນ ນ້ອງດາວນີ້ເນາະ. ໄດ້ ແມ່ນໆໆ ລຸ້ນຂີ່ຍົນມາເລີຍພີ່ນ້ອງເອີຍ. ອໍ ຈາກສະຫະລັດອາເມລິກາ ພຸ້ນ. ປາດໂທ້ ຫຍັງເດ້ເນາະ. ໄປເບິ່ງນຳກັນເນາະ ມານຳກັນກັບບ່າວຄຳນຳແດ່ມື້ນີ້ກໍໄດ້. ແມ່ນໆ ພຸ້ນ ທາງບ່າວຄຳເພິ່ນ. ໄປພີ່ນ້ອງເອີຍເນາະ. ຮະ ເອົາລົດບໍ່ຈິດມາຫຍັງອັນນີ້ເນາະ ລົດບໍ່ຈິດລະວ່າອັນນີ້. ພຸ້ນຕິ ບຶນໆຢູ່ພີ່ນ້ອງເອີຍ ຄືວ່າຈອດໄວ້ເຮືອນຕິ. ຄືວ່າຈອດໄວ້ເຮືອນຢູ່ນະເນາະ ລູກນ້ອງບໍ່ໄດ້ເດ້. ເວົ້າຫຍອກໄປພີ່ນ້ອງເອີຍ ມີທຸລະກິດແບບນີ້ກໍໂອເຄໄດ໋ນີ້ເນາະ. ມາບໍ່ຄຳ ເຈົ້າວ່າຫຍັງຕິ? ຂີ່ຍົນມາພຸ້ນໄດ໋ນີ້ ຂອງນີ້ແລ້ວ ຂອງຝາກນີ້. ມາແຕ່ສະຫະລັດພຸ້ນເດ້. ດົມເບິ່ງເຈົ້າມີກິ່ນຍົນຢູ່ເຈົ້າ. ໂອ້ ເວົ້າແທ້ ວ່າເນາະ ເຫັນວ່າກໍໄດ້. ໂຢ ບໍ່ເຄີຍຂີ່ຍົນວ່າຕິ. ບໍ່ເຄີຍຂີ່ ກິ່ນມັນເປັນ ນ້ອງເພິ່ນເຮັດຢູ່ເນາະທາງນັ້ນ. ແມ່ນໆ ເອົາ ດຽວມາອັບເດດໃໝ່ເນາະ. ທາງນ້ອງເພິ່ນກຳລັງເຮັດພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາທາງນ້ອງດາວເພິ່ນກ່ອນ ຈັ່ງແວະວຽນກັນເຂົ້າມາອັບເດດທາງເຮືອນນ້ອງຖ້ວຍທອງເພິ່ນ ທາງບ່າວວຽງເພິ່ນນຳ. ຂີ່ຍົນມາພຸ້ນໄດ໋ນີ້ ຂີ່ຍົນມາພຸ້ນວ່າ ຂອງຝາກ ຂອງຝາກ ຂອງຝາກນ້ອງດາວ. ອໍ ໂອ້ ຈົກອອກມາຊີ້ເລີຍເນາະ. ດີໄປຈິດວະນີ້. ໂອ້ ເຮືອນນ້ອງດາວເນາະ ພີ່ນ້ອງເອີຍ ເກັດຄັກແທ້ບັດນີ້. ເປັນຈັ່ງໃດ? ຮະ? ໂອ້ ງາມໆໆ ງາມເດ້ບ່າວຄຳເອີຍ. ງາມບໍ່? ອາກາດເນາະ. ແມ່ນ ໆ ຖືວ່າໂອເຄໄດ້ເລື່ອງຢູ່ເນາະ. ພໍດີ ຢູ່ແດດກໍຮ້ອນພີ່ນ້ອງ ຢູ່ຮົ່ມກໍໜາວ. ມື້ວານມື້ຊືນນີ້ໜາວເນາະ. ມື້ວານນີ້ບໍ່ໄດ້ໜາວເລີຍ. ຍັງນີ້ກໍອອກມາກ່ອນຊະເນາະ. ຕົວະຊິ ເຮັດຄັກໂພດດອກ ເຈົ້າກໍໄດ້ ເນາະ. ເຮັດງາມອີ່ຫຼີເນາະ ບໍ່ໄດ້ບອກຢູ່ວ່າເຮັດງາມຫຼາຍ ຈັ່ງໃຫ້ມັນເບິດ ບໍ່ຢູ່ ເຮັດຂອງເອງບໍ່ມີແລ້ວ. ບໍ່ຕິແນ່ເນາະ. ຈົ່ງໄວ້ໃຫ້ບ່ອນຕິແນ່ເນາະ. ສະບາຍດີ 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 ສະບາຍດີເດີ. ໂດຍ ເນາະ ແລ້ວເຮົາຈະວ່າຂີ່ຍົນມາຄັ້ງແນ່ເດ້ນີ້ນະ. ເພິ່ນຂີ່ຍົນມາເລີຍເດ້ນະ. ຍົນມາ. ແມ່ນ. ບໍ່ຈິດເອງກໍບໍ່ເຫັນເດ້ ທາງໃນຊິເປັນຫຍັງເນາະ. ຂອງຝາກໃຫ້ນ້ອງດາວ. ສະບາຍດີ. ສະບາຍດີ ສະບາຍດີ. ແມ່ນບໍ່? ເຈັບແອວ ເຈັບແອວ. ຍາມນີ້ວ່າຊິມາບໍ່ໄດ້. ໃສ່ແອວຫຼາຍ ໃສ່ແອວຫຼາຍເຈົ້າຄືນ. ແປດສອບ. ເນາະ. ພໍແລ້ວຊະເນາະ ແປດສອບພຸ້ນ. ງານໜັກເນາະ ຄືວ່າໄປທາງ ແອວນະ ລືມມາແລ້ວ ລືມແລ້ວບາດນີ້. ເຮັດງານໜັກແຮງ ລືມເຂົ້າແລ້ວ ບໍ່ຈັກຫຍັງເລີຍ. ຄຸນແຕ່ຫົວແຕ່ໝອນຕິ. ແມ່ນ ປູດຈະປອກ. ອ້າວ ສູ້ໆເດີ. ແມ່ນ ສູ້ໆ ສູ້ໆເນາະ. ນ້ອງດາຢູ່ເຮືອນຢູ່ບໍ່ມື້ນີ້? ໂອ້ ເປີດປິດຕາກະໂດ ບັນໄດກໍຖືວ່າແລ້ວເນາະ. ໄດ້ແລ້ວ ບໍ່ຍັງບໍ່ ເພິ່ນເຮັດບ້ານນີ້. ໂອ້ ເນາະ ພີ່ນ້ອງເອີຍ ເພິ່ນ ງາມເນາະ. ຄັກແລ້ວນີ້ ນີ້ເນາະ. ໄປຖາມເບິ່ງຕາກະໂລ ເພິ່ນບອກວ່າບໍ່ໄດ້ມື້ນີ້ ໜ້າຈະເປັນມື້ອື່ນ. ນ້ອງໂອຕີ. ຮະ? ໂອຕີ ສະບາຍດີລະ. ສະບາຍດີປ້າລຸງ. ເມື່ອຍແລ້ວນີ້ເນາະ. ເມື່ອຍແລ້ວ. ໄປເບິ່ງກໍເມື່ອຍ. ຄັກແລ້ວ ຄັກແລ້ວ. ແຈ້ງບໍ່ນີ້ເນາະ. ເອົາພີ່ໄປເຮັດຫຍັງນ້ອງຫຼາ ເອົາພີ່ອອກມາຂ້າງນອກກ່ອນເນາະ. ມີຫຍັງນ້ອງຈ້ອຍ? ສະບາຍດີ. ໄປແທ້ຕິ ເອົາພີ່ ເອົາພີ່. ສະບາຍດີ ສະບາຍດີນ້ອງ ສະບາຍດີ. ເອົາຢູ່ນີ້ຫຼືບໍ່? ໂອ້ ໂຕຜູ້ບ່າວນີ້ເນາະ ມີສີຂາວຄັກ. ເອົາເນາະ ຕາມນີ້ແຫຼະ. ມາລຸ້ນນຳກັນບໍ່ນ້ອງຈ້ອຍ? ຕາຍ ຂອງມາແຕ່ສະຫະລັດພຸ້ນໄດ໋ນີ້ໄດ໋. ຕ້ອງນັ່ງ ຕ້ອງນັ່ງ. ມາແຕ່ໄກ. ອ້າຍກໍຍັງບໍ່ໄດ້ເຫັນບໍ່ຢູ່. ມັນມີຫຍັງແດ່ນີ້ວະ? ກໍເປັນຂອງກິນ ເອົາປັນກັນກິນນຳແດ່ເດີເນາະ. ເຈົ້າວ່າຫຍັງນະ ເຈົ້າວ່າຫຍັງ? ເບິ່ງກ່ອນ. ຟັງເບິ່ງດູ ນ້ອງຈ້ອຍ. ຢ່າໄປຈັບນຳແມ່ ບໍ່ຮູ້ໄດ໋. ຫຍັງວະ? ຂອງບໍ່ຈິດແລ່ນຢູ່ບໍ່? ແລ່ນຢູ່. ນວ່າລຸງຈຸໄວ້ເວົ້າບັກເຫິງແດ່ເນາະ. ປະມານນີ້ ສົ່ງໄປ ສົ່ງບໍ່? ເອີຍ ນ້ອງດາວເດ້ ນ້ອງດາວ ເອີຍ ບໍ່ເວົ້າແດ່ ນ້ອງດາວນີ້ເນາະ. ນ້ອງຈ້ອຍວ່າສົ່ງບໍ່? ໂດຍ ສົ່ງຕົວດຽວຍັງຄືໃຫຍ່ແທ້. ບໍ່ ສົ່ງມາຈັບໄດ້ນີ້ ຈັກໂຕ? ຄືໜັກ ຄືໜັກແທ້ຕິ. ຈັກໂຕສົ່ງນີ້? ເຈົ້າບໍ່ຈັບນ້ຳໜັກ ນ້ຳໜັກ ເກີນຕົວໜຶ່ງເນາະ ເກີນຕົວໜຶ່ງບໍ່? ຈັກໂຕ? ບໍ່ ຕົວໜຶ່ງກໍສອງອະ ບໍ່ເກີນສອງ. ໝັ້ນໃຈ 100% ເລີຍເນາະ. ແກະ ແກະບໍ່? ແກະແຫຼະ. ບໍ່ໄດ້ໃຫ້ນ້ອງດາວໄດ້ເປັນຄົນແກະເນາະ. ເຈົ້າວ່າຫຍັງເຈົ້າ? ຮະ? ວ່າຫຍັງ? ເອີ ລາວຮູ້ ຮູ້ແລ້ວ ແຕ່ວ່າຮູ້ຢູ່ ແຕ່ວ່າມັນຕ້ອງມີອີກບາງຢ່າງ ແຕ່ວ່າບໍ່ຈິດບໍ່ຈັກເນາະ. ແຕ່ວ່າຈຸດປະສົງມັນຕົວໜຶ່ງນະ ແມ່ນຢູ່ ລາວຊິຈັກຢູ່ ຊິມາຊອກ ເອີ ຊິປ່ຽນຄຳໄດ້ນີ້ເນາະ. ບໍ່ໄດ້ຕິ ປ່ຽນບໍ່ໄດ້ ໄດ້. ປ່ຽນບໍ່ໄດ້ເລີຍເຈົ້າ. ເອີ ມາແຕ່ໄກຊ້ຳເນາະ. ເອີ ພີ່ນ້ອງເອີຍ ຂີ່ຍົນມາພຸ້ນເດ້ນີ້. ທຳມະດາ ກວ່າຮອດເຮົາພຸ້ນເດ້ເນາະ. ເຮົາບໍ່ເຄີຍຂີ່ຍົນ ໜັກເຕີບເນາະນີ້ເນາະ ໜັກຢູ່ເດ້ ໜັກຢູ່. ມີຢ່າງດຽວແມ່ນເນາະ. ເອົາຊິຢ່າງດຽວ ເອົາ ຈັ່ງວ່າ ລໍເບິ່ງໄປນຳກັນ. ແມ່ນດີວ່ານ້ອງຈ້ອຍສົ່ງບໍ່? ຈັກ. ຮະ ຍັງບໍ່? ເອົ້າ ນ້ອງຈ້ອຍ ຍັງນີ້. ຮະ ບໍ່ຮູ້ແລ້ວບັດນີ້. ເອີ ປະມານບໍ່? ປະມານ ປະມານບໍ່ຈັກ. ເບິ່ງດູ. ເຮົາຈັບກໍຄືສົ່ງ ຄືສົ່ງເນາະ. ມີຈັກອັນບັດນີ້? ມັນຍັງນີ້ ຢ່າເຝົ້າອອກມາ ຕົວນີ້ຢ່າເຝົ້າອອກມາ. ມີອີກເດ້ ມີອີກ ມີອີກ. ເອີ ຢ່າເຝົ້າເບິ່ງ ຢ່າເຝົ້າເບິ່ງ. ເອົ້າ ຍັງນີ້ ອອກມາແລ້ວ. ໂອ້ ບໍ່ທັນຕິ. ຍັງນີ້ ກິບບໍ່? ເອີ ເບິ່ງກ່ອນ ເບິ່ງກ່ອນ. ຕົວນີ້ຄືກັນບໍ່ນີ້ນ້ອງ? ອອກມາໂລດຕົວນີ້ນະນ້ອງ. ໂອ້ ຍັງມີແຕ່ບໍ່ມີແຕ່ຢ່າງດຽວ. ເອີ ເອົ້າ ເອົ້າ ຍັງ ຄືຫຼາຍແທ້ ຄືຫຼາຍ ແບບນີ້ ເນາະ. ເຮົາເຄີຍໃຊ້ຢູ່ບໍ່ນີ້ຈ້ອຍ? ຄືຫຼາຍອັນແທ້ນີ້ເນາະ. ອອກມາໂລດ ອັນນັ້ນຜ້ານີ້. ເອີ ສີຄືກັນ. ມາເບິ່ງນີ້ແມ່ເອີຍ ບໍ່ມາເບິ່ງບໍ່? ເອີ ພີ່ນ້ອງນອນ ປາໝຶກນີ້ ປາໝຶກ ປາໝຶກແຫ້ງບໍ່? ປາໝຶກແຫ້ງ. ປາໝຶກຈ້ອຍ. ເອົ້າ ເບິດແລ້ວບໍ່? ເບິດແລ້ວຕົວນີ້ເນາະ. ເອົາໃສ່ມາໃສ່ຢູ່ຫ້ອງນຳບໍ່? ອັນນັ້ນແມ່ນຫຍັງນະ? ອອກມາເບິ່ງເລີຍ. ແມ່ນຫຍັງອັນນີ້ນະ? ເບິ່ງແນ່ນີ້. ໂອ້ ກິບ. ໂອ້ ຈ້ອຍ ກິບແລ້ວເຫັນ ກິບນີ້ຜ້າມ່ານ ນີ້ນ້ອງ ນີ້ ນີ້ກິບຜ້າມ່ານ. ມີລູກປືນ ໄຟສາຍ ບອກໄວ້. ຮະ ເປັນຫຍັງນີ້? ເອົາແລ້ວ ແຖມໄຟສາຍບໍ່? ໄຟຊັອດຈັກບໍ່? ໄມ້ກຸດອີກໄດ໋. ໄມ້ກຸດຂ້າງໃນເນາະ. ແມ່ນ ໄຟສາຍນີ້ເນາະ ນີ້ ຄືເປັນໄຟສາຍ. ອັນກຸດຜ້າມ່ານຈັກບໍ່? ມີເຫາະ ກົດຜ້າມ່ານກໍມີບໍ່? ມີ ມີໄດ້ຫອມມັນເນາະ. ເອົາ ແມ່ນດີເວີຍ. ອ່ານເບິ່ງ ຣີໂມດກົດຜ້າມ່ານໃຫ້ມັນໄຫຼໄປເອງເດ້. ເອີ ໂອ້ຍ ເວົ້າເປັນຕາຢ້ານແທ້ເນາະ. ແມ່ນບໍ່ລະ ເອີຍ ເພິ່ນເບິ່ງມັນຊົ່ວຄວັນແລ້ວເນາະ. ປານນັ້ນເພິ່ນ ມີແຕ່ຄົນບໍ່ຮູ້ເນາະພີ່ນ້ອງ. ບໍ່ ໄຟສາຍ ໄຟສາຍ ຂ້ອຍກະເບິ່ງວ່າໄຟສາຍ. ນີ້ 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 ມີດອກມັນນີ້ນະ. ມີແຕ່ຄົນບໍ່ໃຊ້ ບໍ່ເຄີຍໃຊ້ເນາະ. ມີດອກຢູ່ນີ້ ນີ້. ເອີ. ບໍ່ ແຕ່ວ່າມັນ ຄືວ່າຈຶ່ງຕິ ເຮົາຊິມາໃຊ້ຫຍັງ ຕົວນີ້ແມ່ນບໍ່? ມີ ມີບໍ່ນັ້ນນະ? ລະວັງເດີ ຊິກົດຈະລອງເບິ່ງດີໄໝ. ຈ້າ. ເບິດແລ້ວແມ່ນບໍ່ນ້ອງດາ? ເບິດແລ້ວ. ມີແຕ່ຫວີບໍ່? ໂດຍ. ໂອ້ ແຖມເພິ່ນ ຂອງແຖມເນາະ. ເບິດ ຕົວນີ້ແມ່ນຫຍັງອັນນີ້ເນາະ? ນີ້ໜ້າຊິເປັນຂອງແຖມເພິ່ນນະ. ໄຟສາຍຍັງກົດຊື່ໆເລີຍນະ. ກົດຄ້າງເອົາຊີ້ເດີ. ບັດປາກະ ຕ້ອງແກະ. ແກະບໍ່? ແກະເບິ່ງເນາະ. ແກະແລ້ວເນາະ ວ່າບໍ່ແກະແລ້ວ. ຢ່າບອກໄດ້ວ່າໃສ່ຜ້າມ່ານປິດແລ້ວກໍ ໂອ້ ວ່າເນາະ. ອໍ ໂຕ ເບິດເທົ່ານັ້ນແຫຼະ. ມີໝູນໄດ້ສາຍບໍ່? ຜ້າມ່ານໄດ້ສາຍ. ເອີ ໄດ້ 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 ໄດ້. ເອົາເບິ່ງກ່ອນເນາະ. ພີ່ນ້ອງເນາະ ເບິ່ງນຳກັນ. ວ່າເຢິງມັນເຢິງເຂົ້າຫ້ອງນ້ຳບໍ່? ເອີ ໄຟຟ້າກໍມີ ຍັງເປັນເຢິງ ເຢິງເຂົ້ານະ. ມາ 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 ພີ່ນ້ອງເອີຍ ເບິ່ງຕົວນີ້ກ່ອນ ເບິ່ງ ເບິ່ງຕົວນີ້ກ່ອນກໍໄດ້. ໂອ້ຍ ໄຟສາຍບໍ່? ເອີ ສາຍ. ໂອ້ ສວຍ. ວ້າວ ໃຫຍ່ເນາະ ໃຫຍ່ເຕີບຢູ່. ປະມານເນາະ. ແຈ້ງຢູ່ບໍ່? ແຈ້ງຢູ່. ກໍມາຂ້າງນີ້ ແຈ້ງຢູ່. ເອີ ແຈ້ງຢູ່ເນາະ. ຕ້ອງເຫັນບໍ່ເບິດ. ເອີ ໄດ້ຢູ່ເນາະ ພີ່ນ້ອງເອີຍ. ຄືກັນບໍ່? ຕົວຄົນລະແບບເດ້ນີ້. ຄົນລະແບບ ຄົນລະແບບ. ຕົວນີ້ຍັງບໍ່ເຂົ້າໃຈແມ່ນບໍ່? ຍັງເປັນປິດສະໜາຢູ່ເນາະ ຕົວນີ້ເນາະ. ມັນເປັນໄຟສາຍ ໄຟສາຍບໍ່? ເອີ ຜ້າມ່ານກໍບໍ່ເປັນພລາສຕິກ. ເອີ ຈະຖືກນ້ຳແລ້ວກໍບໍ່ໄດ້ ຕົວນີ້ນະ ປຽກເລີຍ. ຖືກນ້ຳບໍ່ປຽກຕົວນີ້ເນາະ. ແມ່ນ. ເຮົາຈະມາໃສ່ໃສແດ່? ໃສ່ເປັນຫ້ອງນ້ຳເນາະ ນ້ອງດາ. ຫ້ອງນ້ຳຢ່າງດຽວໄດ້ບໍ່? ຫ້ອງນ້ຳແລ້ວກໍ ຕົວນີ້ມັນຄືຫຍັງ? ອໍ ນີ້ ນີ້ໃສ່ນ້ອງ ໃສ່ນີ້ເດ້ ໃສ່ບ່ວງນີ້ເດ້ ແມ່ນລະວະ. ແມ່ນໆຢູ່. ງາມໆໆ. ມາແຕ່ປະເທດນອກ. ມາແຕ່ຂອງປະເທດນອກເລີຍ. ກັນຝົນເລີຍເນາະ ກັນປຽກເລີຍ. ໂອ້ ບັດ ໄປດົມແລ້ວສະຫຼົບເອົາແຫຼະ. ກາວບໍ່ນະ? ຈັກແລ້ວ. ໜ້າຈະເປັນກາວ. ບໍ່ແມ່ນນະ. ໄປຝົນຕົກກໍຮື້ອອກມາກາງໄວ້. ຄຣີມນະ. ມັນຊານກັນບູດບໍ່? ກັນບູດຍັງບໍ່ມີ. ແຮງເລີຍເນາະ ກິນເບິດມື້ແລ້ວນີ້. ຂອງເພິ່ນຝາກມານີ້ມີແຕ່ແນວເປັນປະໂຫຍດເບິດນະ. ມີແຕ່ວ່າເຮົາ ແຕ່ວ່າເຮົາບໍ່ຮູ້ ເນາະ. ມາ ເຮົາ ເຮົາບໍ່ເຄີຍໄດ້. ຕົວນີ້ບໍ່ຄືກັນກັບຕົວນີ້ເດີ. ແຜ່ນໃຫຍ່ບໍ່? ແຜ່ນໃຫຍ່ ຊັ້ນບໍ່? ໃຫຍ່ເນາະ. ເອີ ບໍ່ຄືກັນເນາະ. ຄືກັນ ແຕ່ວ່າຄົນລະສີ. ຍັງຄືກິບໜີບຜົມ ຄືກິບໜີບຜົມນັ້ນ. ນີ້ເວີຍ ໃສ່ນີ້ບໍ່? ເບິ່ງດູລະ. ໜ້າຊິເປັນ ຢ້ານຊິເປັນຄືເຈົ້າວ່າໃສ່ຫັ້ນແຫຼະ. ເດ້ ມີໝາກຄິງໝາກກະຫຼຸມມັນຫັ້ນນະ. ແມ່ນແລ້ວຫັ້ນ. ປິ່ນກະເທິງ. ປິ່ນກະເທິງລະວ່າ. ອໍ ຊິເທິງເນາະ ມັນລໍ້ ມັນໝູນເນາະ. ເອີ. ເປັນລໍ້ໝູນ. ອໍ ຊີ້ເດ້. ແມ່ນໆ ເອີ ແມ່ນລະ. ໂອ້ ເຂົ້າໃຈຜິດວ່າມັນເປັນຣີໂມດ ອັນນ່າ ແລ່ນເອງເລີຍນະ. ມັນກໍຜະລຶກໂພດ. ເຮັດໄດ້ຂອງອັນເດຍໄດ້. ໂອ້ ນີ້ກໍຄັກຢູ່ນີ້ເນາະ ນີ້ເດ້ ທີ່ມັນແມ່ນບໍ່ເນາະ ທີ່ມັນມາ ໂອ້ ງາມເນາະ. ຢູ່ບ້ານເຮົາບໍ່ເຫັນໃນແບບນີ້ນະ. ບໍ່ມີ. ມັນມີແຕ່ຜ້າມ່ານເປັນແພໂລດໄດ໋. ຢູ່ໃນອັນນ່າ ເຮັດສະເພາະເຮືອນເຮົານະ. ອັນນີ້ເພິ່ນເຮັດສະເພາະແບບອັນນ່າ ຫ້ອງນ້ຳໂລດນີ້ເນາະ. ແມ່ນ. ກັນນ້ຳເດ້ ນ້ຳກໍບໍ່ປຽກ. ອໍ ຕົວນີ້ນະຊິ ເອົາໃສ່ຫ້ອງນ້ຳເບິດບໍ່? ບໍ່ແມ່ນໄດ໋ນີ້ເນາະ ຕຸ່ມນີ້ຕິ ຢ້ານໜັກ ຣີໂມດບໍ່ຈັກ ນ້ຳໜັກຂອງມັນ. ອໍ ຢ້ານຖ່ານ ຖ່ານນີ້ກົດຣີໂມດໃສ່ໄຫຼຈືດໆອີກຈ້ະ ລອງກົດເບິ່ງ ເລໃສ່ນະ. ກົດຕົວໃດ ກົດໃສ່ ກົດເລີຍ ກົດເລີຍ ກົດດູ ກົດໃສ່ຕົວໃດ ກົດໂລດ ເລໃສ່ຕົວໃດ. ພັບອີກຈັກຕິ. ໂອ້ ເນາະ ບໍ່ຕ້ອງເລີຍຕົວນີ້. ດຽວຊິເນາະ ຊິແມ່ນນະ. ດຽວຄົນບໍ່ຮູ້ເນາະ ພີ່ນ້ອງເອີຍ. ໄດ້ ມັນເປັນຫຍັງ? ມັນເປັນຂອງນ້ຳໜັກ ນ້ຳໜັກເນາະ ແມ່ນນ້ຳໜັກ ກົດຕິດໆ ນ້ຳໜັກມັນນະ ເປັນນ້ຳໜັກມັນນະ. ໂອ້ ໃຫ້ມັນຢ່ອນລົງຊິບໍ່? ເອີ ໃຫ້ມັນຢ່ອນ. ເບິ່ງ ກົດເບິ່ງ. ເລ ບໍ່ຈັກເດີ ຕອນນີ້ຍັງເປັນປິດສະໜາຢູ່ ຖືວ່າຊົ່ວຄາວຕິ ເຂົ້າຫ້ອງນ້ຳເນາະ. ເອົາກົດ ເປັນໄຟດັບ ຈຶ່ງໄວ້ ກົດຈຶ່ງເອົາຊີ້ນະ. ແມ່ນຢູ່ ຍັງກົດຈຶ່ງໄວ້. ຈັ່ງບໍ່ຍາກ ກົດຕັກໆໆໆ. ມາ ເກັບໄປ. ຍັງເປັນ ໂອ້ ມັນກໍຄັກຢູ່ແລ້ວພີ່ນ້ອງເອີຍ ມີແຕ່ວ່າໃນເລື່ອງເດັກຂອງມັນນະ ຄັນວ່າເຮົານັ້ນນະ ເຮັດເອງເນາະນ້ອງເນາະ ເຮັດໄດ້ຢູ່ບໍ່? ກ້າໄດ້ຢູ່ບໍ່? ເດັກນີ້ແຫຼະ ຖ້າມີເດັກນີ້ແຫຼະ ເດັກກໍຍຶດໃສ່ຫັ້ນແຫຼະ. ກະວ່າເຄີຍເຫັນຢູ່ບໍ່? ກະວ່າຊິໄດ້ຢູ່ບໍ່? ເບິ່ງແບບກ່ອນເນາະ ມີແບບໜ້າຊິໄດ້ຢູ່ ຊິໄດ້ຢູ່ ເພາະວ່າເດັກມັນນະ ມັນ ເຮົາແທກເນາະ ເຮົາແທກຢູ່ໃນຫ້ອງນ້ຳນະ ມັນ 2 ແມັດປາຍພຸ້ນເນາະ ແມ່ນບໍ່? 2 ແມັດປາຍ 2 ແມັດປາຍພຸ້ນໄດ໋ ຢ້ານມັນບໍ່ມີ ບໍ່ຈິດເຂົ້າໄປຖາມໄດ້ຢູ່ໃນຮ້ານນະ ມັນບໍ່ມີ. ໃນນີ້ແຫຼະເນາະ ຫາໄດ້ແລ້ວ ແຕ່ວ່າເພິ່ນຝາກມາແຕ່ກໍຈະເຫິງແລ້ວອັນນີ້ເນາະ. ໄດ້ບໍ່ເດືອນນະ ບໍ່ຈິດ? ບໍ່ຮອດ ບໍ່ຮອດ ມັນຢູ່ໃນອາທິດປາຍນີ້ແຫຼະ ເບິ່ງເຖິງແລ້ວ. ໂອ້ ເພາະວ່າເພິ່ນຝາກມານຳພີ່ນ້ອງເດ້ ບໍ່ໄດ້ຝາກມາໃນອັນນ່າ ບໍລິສັດຂົນສົ່ງ. ໂອ້ ທາງບໍລິສັດຂົນສົ່ງໜ້າຊິເຫິງ ອັນນີ້ເພິ່ນຝາກມາແບບພີ່ນ້ອງໂດຍຕົງ ພີ່ນ້ອງເພິ່ນມາບ້ານເຮົາ. ໂອ້ ມັນກໍໄວເນາະ. ອັນນີ້ແຫຼະ ນີ້ສອງ ອັນນີ້ແຫຼະນີ້ນະ. ໃນນີ້ຮູ້ຈັກແຕ່ຫວີເນາະ. ຮູ້ຈັກແຕ່ຫວີ ນີ້ແຫຼະນີ້ ນີ້ແຫຼະນີ້ ແຕ່ວ່າຕົວນີ້ນີ້ ເອົ້າ ໄຟສາຍຊະຕິ ໄຟສາຍກໍ ເດ້ ມັນມີນີ້ຢູ່ເນາະ ມີໃຫ້ບອກຢູ່ ມີໃຫ້ບອກຢູ່ນີ້ ແຕ່ເຮົາອ່ານບໍ່ອອກບໍ່? ສຶກສາເບິ່ງກັນເດີຈຶ່ງໃຊ້ ໄດ້ເຂົາບອກວ່າບໍ່ໃຫ້ທຸບເນາະ. ບໍ່ໃຫ້ທຸບ ໂອ້ ຖ່ານເນາະ ເນາະ ເນາະ ນີ້ເນາະ ພີ່ນ້ອງເອີຍ ເປັນໄຟສາຍໄປຊະຕິ. ເປັນເວັບໄຊເອົາເນາະ ເຂົ້າຫ້ອງນ້ຳຫ້ອງໃນ ໄຟຟ້າດັບ ບໍ່ໄດ້ແກ້ໄຂຢູ່ເນາະ ອາບນ້ຳກະມືດຄືເກົ່າເນາະ ກົດຄ້າງບໍ່ໄດ້ເນາະ ຕົວນີ້ເນາະ. ໄປຊັ້ນເນາະ ແມ່ນ ຄືຊິປະມານນີ້ແຫຼະ ດຽວຊິມາອັບເດດໃຫ້ກັບ FC ເບິ່ງອີກເທື່ອເນາະ ຢູ່ທີ່ບ້ານນ້ອງດາວເດີ FC ເດີເນາະ. ມີແຕ່ວ່າດຽວຊິພາ FC ໄປເບິ່ງພຸ້ນແຫຼະ ບ້ານຂອງທາງນ້ອງສວຍທອງເພິ່ນກ່ອນ ແລ້ວກະຖ່າຍໃຫ້ກັບ FC ເບິ່ງໃນເລື່ອງເຮືອນຊານດ້ານເປັນນີ້ແຫຼະ. ແຕ່ວ່າໃນເລື່ອງຫ້ອງນ້ຳເນາະ ຍັງບໍ່ໄດ້ເຮັດຫຍັງເລີຍແມ່ນບໍ່ນ້ອງ? ກຳທຸບ ຮະ? ທຸບແລ້ວ ທຸບແລ້ວບໍ່? ອອກມາແລ້ວ ຫາໄດ້ເບິ່ງ. ໂອ້ ໄປຊະ ໄປ ພາບ່າວໄປເບິ່ງແດ່ ໄປ ໄປເບິ່ງແດ່. ມັນກໍຈະຖະໜາເລີຍຕິ. ໂອ້ ທາງໃນເດີພີ່ນ້ອງເດີເນາະ ໃນ ໂອ້ ທຸບແລ້ວເນາະ. ທຸບຕົວນີ້ບໍ່ບາດນີ້? ເອົ້າ ນ້ອງເພິ່ນຍັງທຸບນະ. ນີ້ບໍ່ບາດນີ້? ເຮັດແບບນີ້ບໍ່ໃຊ່ບາດນີ້? ມີແຕ່ທຸບອອກປູໃໝ່. ແຕ່ວ່າສະແດງວ່າຕົວນີ້ບໍ່ໄດ້ແກະບາດນີ້? ບໍ່ໄດ້ແກະ ມີແຕ່ແມ່ເຮົາແກະຕົວນີ້ແລ້ວກໍເຈາະໜັກລົງນີ້ ປູຕົວນີ້ຫຼຸບໜ້ອຍໜຶ່ງ. ແຕ່ວ່າຄືເຮົາເວົ້າເນາະ ຕະກີ້ຄິດວ່າແກະອອກໝົດເນາະ ຕະກີ້ເນາະ. ເອົາຊະເນາະ ມີແຕ່ວ່າຕາມແບບຂອງທາງນ້ອງເພິ່ນວ່າແຫຼະ. ຕະກີ້ໃນຄວາມຄິດຕະກີ້ວ່າ ຄິດວ່າຊິແກະອອກໝົດເລີຍເນາະ ແຕ່ວ່າອັນນີ້ຄືເອົາຊີ້ເລີຍແມ່ນບໍ່ນີ້ນະ? ນີ້ແມ່ນບໍ່? ໂອ້ ຄືຂຽນໄດ້ເນາະ. ຫາກໍໄດ້ເຄິ່ງໜຶ່ງເນາະ. ສຸດຍອດ. ເອົາ ເບິ່ງໄປນຳກັນເນາະ ພໍ່ແມ່ພີ່ນ້ອງ FC ຫ້ອງນ້ຳຫ້ອງໃນເນາະ. ຕະກີ້ ແຕ່ວ່າຜູ້ໃຫຍ່ເພິ່ນຮູ້ບໍ່? ເຫັນເປັນ ຕະກີ້ຄິດໄວ້ ພີ່ນ້ອງ ຄິດໄວ້ ເຄີຍເວົ້ານຳກັນກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ນ້ອງເພິ່ນຊິແກ້ໄຂແບບນີ້ແຫຼະວ່າຊັ້ນ ເຮັດໄປຕາມແບບນີ້ວ່າຊັ້ນ ແຕ່ວ່າຄິດວ່າທຸກມື້ນີ້ນະເນາະ. ເນາະ ຊະເນາະ ມີແຕ່ວ່າເບິ່ງໄປຕາມທີ່ເຫັນນີ້ແຫຼະ ເຮັດເອງກະເບິ່ງໄປເນາະ. ແຕ່ວ່າຊິທຸບຕົວນີ້ ແລ້ວກະຊິປູໃໝ່ເນາະ. ສ່ວນນ້ຳນີ້ອອກທາງໃດ ສ່ວນນ້ຳຕົວກ່ອນ? ຕົວນີ້ບໍ່? ອອກທາງກາງ ອອກ ເພາະວ່າມັນໂຮມກາງເດ້. ມັນຊິເຈາະຫວ່າງນີ້ແມ່ນບໍ່? ເອົາ ເອົາເນາະ ມີແຕ່ເບິ່ງໄປນຳກັນຊະ ພໍ່ແມ່ພີ່ນ້ອງເອີຍ. ເລື່ອງນ້ຳເລື່ອງໃນ ຍັງຊິແກ້ໝົດໄດ້ຢູ່. ຫຶ? ຍັງຊິແກ້ໝົດກໍໄດ້ຢູ່ ມັນດົນ ມັນດົນແມ່ນບໍ່? ໄດ້ເອົາແບບແກະເອົາເຄິ່ງໜຶ່ງຊະຕິ ແລ້ວກໍເຈາະກາງເອົາ ແມ່ນແຫຼະ ຄວາມນ້ອງມັນນ້ອຍຢູ່. ຄັນຊິແກະເບິດກໍດົນ ພີ່ນ້ອງເອີຍເນາະ ເພາະວ່າຫົກແຕ່ກາງໜ້ອຍດຽວໜຶ່ງເດ້ ຝັ່ງນີ້ກະ. ເອົາເນາະ ເບິ່ງໄປຊັ້ນພີ່ນ້ອງເອີຍ ລໍຖ້າຕິດຕາມເບິ່ງວ່າທາງນ້ອງເພິ່ນເຮັດແລ້ວນີ້ຊິວ່າຈັ່ງໃດ ແຕ່ວ່າຈາກກະໂດຍັງແຕ່ເທົ່ານີ້ແມ່ນບໍ່? ໂດຍ. ນ້ອງວ່າກ້າວຢູ່ໃນປະມານຈັກແກັດຊັ້ນຕົວນີ້ ສະເພາະຕົວນີ້? ຍັງບໍ່ໄດ້ໄລ່ ເພາະວ່າຊິປູຂັ້ນໄດກ່ອນ ເພາະວ່າຂັ້ນໄດທາງໃນມັນປູ ມັນຮ້ອນແດດຕອນເຊົ້າ ເປັນຕອນແລງຊິປູນີ້ເລີຍ. ເອົາເນາະ ມີແຕ່ຕົວນີ້ຍັງບໍ່ຈັກຕົວນີ້ເນາະ. ໂດຍ ກັບກະໂລຂາວບໍ່ພໍແກັດໜຶ່ງ. ກະໂລຂາວບໍ່ພໍແກັດໜຶ່ງບໍ່? ເອົາຊັ້ນ ບໍ່ໄດ້ ດຽວຊິຊື້ມາໃຫ້ພີ່ນ້ອງເອີຍເນາະ. ໂດຍ. ຊື້ມາໃຫ້ ເພາະວ່າທາງເອື້ອຍເພິ່ນກະຕິດຕາມເບິ່ງຢູ່ເນາະ ທາງເອື້ອຍເພິ່ນກະວ່າຢູ່ ໂຕກະໂລສີຂາວ ແຕ່ທາງຮ້ານເພິ່ນນີ້ ຕອນນີ້ຍັງບໍ່ມີ ຟັງເບິ່ງໜ້າຊິເປັນມື້ອື່ນເນາະ. ໂດຍ. ໄປຊະນ້ອງເອີຍເນາະ ໄປເນາະ ອອກໄປຂ້າງນອກກ່ອນ ຊິປະມານນີ້ແຫຼະພີ່ນ້ອງເອີຍ ມາ ໄດ້ແລ້ວບໍ່ ໄປຈັ່ງໃດ? ໂດຍ ຄືຊິປະມານນີ້ແຫຼະ ຖືວ່າໂອເຄແຫຼະພີ່ນ້ອງເອີຍ ສ່ຳນີ້ກະໄດ້ເລື່ອງເນາະ ໃນເລື່ອງເຮືອນຊານລ້ານແປ້ນຂອງທາງບ້ານເນາະ ນ້ອງດາວເນາະ ວ່າໄດ້ຄືບໜ້າໄປໃນສ່ວນຕ່າງໆເນາະ ແລ້ວກະ ເອົ້າ ນ້ອງດາວ ສິ່ງທີ່ສຳຄັນສຸດໆ ກໍຄືເຮົາເວົ້າເຮົາວ່າແຫຼະ ຂອບບຸນຂອບຄຸນທາງເອື້ອຍເພິ່ນນຳແດ່ເດີ ເພາະວ່າເພິ່ນກໍຕັ້ງຈິດຕັ້ງໃຈເນາະ ຢາກໃຫ້ທາງນ້ອງໄດ້ຂອງດີໆ ຄືວ່າຫັ້ນແຫຼະ ແນວໃດຈົບແນວໃດງາມ ເພິ່ນກໍຫາມາໃຫ້ ເພິ່ນກໍຝາກມາໃຫ້ເນາະ ເພິ່ນກໍຢາກໃຫ້ໄດ້ໃຫ້ມີຄືບ້ານຄືເມືອງໝູ່ຫັ້ນແຫຼະເນາະ. ເອົາຊະເນາະ ເອົາ ຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີນ້ອງເດີ. ຂອບຄຸນເດີ ທາງແມ່ທີ່ຊື້ສິ່ງຂອງໃຫ້ ໄດ້ຊື້ເຄື່ອງໃຫ້ໃນວັນນີ້ ຂໍໃຫ້ແມ່ຈະເລີນໃນການເຮັດງານ ທາງແມ່ແມ່ລູກທີ່ນີ້ ຂໍໃຫ້ກັບຄືນຫາແມ່ໄວເທົ່າບັນເທົາ. ສາທຸ ສາທຸເນາະ ນ້ອງຈ້ອຍ ຢ່າລືມເຕັ້ນລຳວົງເດີ. ເອົ້າ ບ້ານເຈົ້າເດ້ ນຳໝໍ້ເຈົ້າຈັ້ນກັນເຂົ້າມາໄດ້ມື້ນີ້ເນາະ ຢ່າລືມອັນນ່າແດນແດ່ເນາະ. ໂດຍ. ນ້ອງຈ້ອຍກໍໃກ້ຊິແລ້ວພີ່ນ້ອງເນາະ ໃກ້ຊິໄດ້ຂຶ້ນເຮືອນໃໝ່ເຮືອນງາມຄືກັນ ນັບມື້ແລ້ວ. ມື້ໃດຊະ? ວັນທີ 14. ວັນທີ 14 ວັນ ຍັງອີກ 4 ວັນ. ໂດຍ. ຕຽມຫຍັງເນາະ ໄວ້ໃຫ້ທາງອັນນ່າ ພີ່ນ້ອງເພິ່ນກິນນີ້? ຍັງບໍ່ຮູ້. ຍັງບໍ່ຈັກເນາະ. ຈ້ຳຈຸຈ້ຳແຈ່ວກໍພໍແລ້ວເນາະ. ເອົາ ໂອເຄນ້ອງເອີຍ ເອົາ ຈັ່ງວ່າກັນໃໝ່. ໂອເຄ ເອົາ ສະບາຍດີ ສະບາຍດີ. ໄປຊັ້ນ ພໍ່ແມ່ພີ່ນ້ອງເອີຍ ກ່ອນອື່ນເນາະ ດຽວໄປທັກທາຍສະບາຍດີກັບທາງຊ່າງເພິ່ນກ່ອນ. ຂະມຸຂະມຸມເນາະ ເຮັດການເຮັດງານ ໜ້າຊິຊອດຮອດພີ້ແຫຼະ ບາດນີ້ກໍໄດ້ເນາະ ໜ້າຊິຮອດພີ້ແຫຼະ ເທຮອດພີ້ແຫຼະ. ທາງນີ້ກໍຊ່າງເພິ່ນເນາະ ເຮັດຄືກັນ ທາງນີ້ກໍໄດ້ ຫຼາຍຄົນເຮັດເນາະ ເຮັດໄປເລື້ອຍໆເນາະ. ໂອ້ຍ ມັນແດດກໍບໍ່ພັກບໍ່ເຊົາເນາະ. ຢາງແບນ ຢາງແບນ ໂອ້ຍເນາະ ມັນກໍເມື່ອຍແລ້ວເນາະ ຢູ່ດອກ ຢູ່ດອກ ຢາງແບນບາດນີ້. ເມື່ອຍບໍ່ເອື້ອຍ? ໂອ້ ບໍ່ຈິດວ່າສູ້ເດີ ສູ້ເດີ ສູ້ໆ ສູ້ໆ ຊັ້ນ. ເມື່ອຍກໍຢູ່ແຫຼະ ບໍ່ຈິດໃຫ້ສູ້ເນາະ ເນາະ ສູ້ໆ ສູ້ໆ. ທາງເທື່ອໄດ້ນອນບ້ານນອນເມືອງນຳໝູ່. ສູ້ໆ ສູ້ໆ ຊັ້ນ ສູ້ໄປເລື້ອຍ ໆ ສູ້ໄປເລື້ອຍໆ ເຮັດແລ້ວໄວໆ. ໂອ້ຍ ຊິໄດ້ໄປນອນໄຮ່ນອນນາຄືໝູ່ຄືເກົ່າ. ນອນແລ້ວຄາວນີ້ກໍມາ ວ່າຊິບໍ່ໄດ້ມາແລ້ວ ແຕ່ເຈັບແອວຄືນ. ເຈັບແອວເນາະ. ແມ່ນ. ກໍວ່າຄຳວ່າມັນຢູ່ໃກ້ຍັງວ່າອີກແບບໜຶ່ງເນາະ ຢູ່ໄກ. ຊິພໍຢູ່ບໍ່ແຮ່ຊາຍເຮົານີ້? ແຮ່ນີ້ອາດຈະພໍ. ຊາຍໝົດແລ້ວເດ້. ແຮ່ກໍໝົດເນາະ. ຊາຍລະໝົດລະຫັ້ນ. ອໍ. ເຂົາເຈົ້າກໍບໍ່ເອົາໜ້ອຍລະ ຢ້ານບໍ່ພໍລະກໍເລີຍເຮັດເອົາໜ້ອຍ. ຕົວນີ້ເລີຍ ແລ້ວພາຍໃນເຮົາເຊົ່າມາກະອັນນັ້ນນີ້ວ່າ ຕໍ່ເລີຍ ສຸດເລີຍ. ໂດຍ ໂດຍ ເອົາ ໂອເຄຊະເນາະ ຈັ່ງວ່າກັນເນາະ. ໂດຍ. ມັນແດດກໍພັກຜ່ອນນຳແດ່ເດີເນາະ. ອ້າວ ແລ້ວກ່ອນ ໂອ້ ພັກແດ່ລະ ຢ້ານວ່າເນາະ ຈັ່ງໃດເຈັບໄຂ້ເປັນໜາວມາ ບັດແຮງຊິຊ້າເຂົ້າໄປອີກໄດ້ການງານເນາະ. ຂຶ້ນເຮືອນນ້ອງມາຍ ໄດ້ສວຍແດ່ເນາະ. ມີແຕ່ ເອົາ ມີຫຍັງກະສູ້ໆ ເປັນກຳລັງໃຈໃຫ້ຄືເກົ່າ ຮັກແພງຄືເກົ່າ. ຂອບໃຈເດີ. ແມ່ນ ຄັນວ່າ ເຈົ້າກໍສູ້ຄືເກົ່າ ສູ້ຄືເກົ່າ. ເຈົ້າກໍຄື ຂ້ອຍກໍຄືກັນແຫຼະ ຂ້ອຍແຮງຫຼາຍ ຂ້ອຍນະ ອອກມາເຮັດຫຍັງຫັ້ນນະ ແຮງເປັນໜີ້ຫຼາຍ. ໂອ້ຍ ເອົາເນາະ. ບໍ່ມີໜີ້ກໍຄືຊິບໍ່ໄດ້. ຖ້າຊື້ລົດມັນກໍບໍ່ມີ ບໍ່ຈິດ. ແມ່ນໆ ຄົນລາວຄືເຮົາ ນັບມື້ນັບປີໂລດແຫຼະ ເດືອນໃດເດ້ຊິໄດ້ບໍ່ແຫຼະເນາະ. ຂ້ອຍກໍຍັງຫາກະແລ້ວ ຜ່ອນລົດຈັກຫັ້ນນະ. ດີແລ້ວ ດີແລ້ວ. ຈັກກໍຄັນຈ່າຍສົດກໍ 23,000 ດາວກໍ 30,000. ຂ້ອຍຍັງຜ່ອນເອົາ. ຜ່ອນຄືກັນເນາະ. ໂອ້ ບໍ່ທັນໄດ້ຜ່ອນອັນນັ້ນແຫຼະ ເວົ້າກັບນ້ອງເພິ່ນໃສ່ບັດນີ້ຫັ້ນວ່າ ເຮັດແນວໃດ ຜູ້ໃຫຍ່ເພິ່ນກໍໃຫ້ມາ ຂໍມາແຕ່ງເຮັດດອງເຮັດຫຍັງ. ບໍ່ ເຮົາຊິເຮັດແນວໃດ ອ້າວ ເພິ່ນນັດເດືອນ 4 ເດ້ ນັດເດືອນ 4 ຕິ. ໂອ້ຍ ກໍເວົ້າແນວນັ້ນ ບໍ່ຈິດແຮງເປັນໜີ້ຫຼາຍແລ້ວຊັ້ນເນາະ ໜີ້ລົດໜີ້ເມຍພ້ອມບາດນີ້ເນາະ ຄືກັນນັ້ນ. ຄ່າດອງອີກ ລ້ານຫ້າໜຶ່ງເນາະວ່າ ຄ່າດອງ 2 ລ້ານ 5 ບໍ່? ລ້ານຫ້າ ລ້ານຫ້າໜຶ່ງບໍ່? ໂອ້ ບ້ານດຽວເອົາກັນລະລ້ານຫ້າ ຄຳສອງສະລຶງ ງົວໂຕໜຶ່ງ ໝູສອງ ບໍ່ຈິດ 10 ລ້ານພຸ້ນ. ແມ່ນ. ຍັງ 10 ລ້ານ ຈ່າຍໄປໄດ້ 30 ລ້ານ. ອັນນີ້ລ້ານຫ້າ ອັນນີ້ໄດ້ເຈົ້າ ປຸ້ນໄປສັ່ງໃຫ້ລູກກິນເດ້ ຫຼາຍຢ່າງ ງົວເດ້. ເອົາ ສາ ຊັ້ນເອົາເນາະ ສູ້ໆ ທັງສອງຝ່າຍເນາະ. ໂອເຄ ສະບາຍດີ ສະບາຍດີ. ໄປ ບ່າວຄຳເນາະ ພຸ້ນທາງແກ້ວເພິ່ນ ບຸກບໍ່? ບໍ່ໄດ້ໄປງານດອງບໍ່ມື້ນີ້? ພັກຜ່ອນເນາະ. ໄປຊຸມື້ໃດບໍ່ໄຫວເດ້ເນາະ. ບືນກໍໄປອີກ. ແມ່ນ ຜູ້ຊ່ວຍກັບຊ່າງກໍໄປຄືກັນ ເພິ່ນມາຮອດຄືກັນ. ແມ່ນຫັ້ນແຫຼະ ແມ່ນຫັ້ນແຫຼະ. ຫາແຈກເຂົ້າຫາພີ່ນ້ອງ. ແມ່ນໆ ເອີບ ລໍ້ບໍ່ລໍ້ຕີນແປບາດນີ້ ແປທຸກຍາກຫຍັງ. ມີລົມ ເບິ່ງເນາະ ໄປ FC ເນາະ. ຍັງໄດ໋ພີ່ນ້ອງເອີຍເນາະ ສັນຍາ ສັນຍາເນາະ ຢ່າພາກົດຂ້າມໂຄສະນາໄດ໋ພີ່ນ້ອງເອີຍເນາະ. ທວງແລ້ວບາດນີ້ກໍໄດ້ເນາະ ມີທວງນຳແດ່. ເອົາ ກ່ອນອື່ນສິ່ງທີ່ສຳຄັນກໍຂໍຂອບບຸນຂອບຄຸນທາງເອື້ອຍ KC ຫຼາຍໆເດີ ເອື້ອຍເດີ ທີ່ໃຫ້ບ່າວຈິດເອງເປັນສະພານບຸນໃຫ້ ນຳຂອງຈົບຂອງງາມມາໃຫ້ເນາະ. ຂໍໃຫ້ເອື້ອຍ ແລະກະຄອບຄົວຍາດຕິພີ່ນ້ອງພໍ່ແມ່ ຢູ່ດີມີແຮງເດີເນາະ ປາສະຈາກໂລກໄພໄຂ້ເຈັບທຸກປະການ. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເນາະ. ສຳລັບຄລິບນີ້ຂໍໃຫ້ FC ຢູ່ດີມີແຮງຄືກັນ. ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.